ສະບາຍດີທ່ານຜູ້ຊົມ, ມື້ນີ້ຊິພາທ່ານຜູ້ຊົມມາເບິ່ງຮັງເຜິ້ງທີ່ເຮົາແຍກຍ້າຍອອກມາເນາະ, ເປັນເຜິ້ງທີ່ຂາດນາງພະຍາ ແລ້ວເພິ່ນຈະສ້າງນາງພະຍາຂຶ້ນມາໃໝ່ຫຼືບໍ່ເນາະ. ມື້ນີ້ເປັນມື້ທີ 9 ເດີທ່ານຜູ້ຊົມ, ມາລຸ້ນນຳກັນ. ເຮົາແຍກໄປວັນທີ 16 ຕຸລາເນາະ, 16 ຕຸລາ 2025. ສ່ວນມື້ນີ້ແມ່ນວັນທີ 26 10 ວັນ, ພໍດີໄດ້ 10 ວັນນີ້ເນາະ. ສັກກ່ອນໜາແໜ້ນເນາະ, ແຍກອອກໄປ ເຮົາເອົາເຜິ້ງງານໄປນຳໜ້ອຍດຽວເນາະ, ໂຕນີ້ເຜິ້ງງານຢູ່ນີ້ຈຳນວນຫຼາຍກວ່າ. ແຕ່ເບິ່ງມື້ກ່ອນນະ ເພິ່ນໄດ້ສ້າງລອດຫ່ວງນາງພະຍາແລ້ວ. ມາເບິ່ງມື້ນີ້ ນີ້ເນາະ ນາງພະຍາຢູ່ກາງນີ້ທ່ານຜູ້ຊົມ. ໂອ້ ທ່ານຜູ້ຊົມເຫັນຫຼືບໍ່? ຫຼາຍຫຼອດຢູ່ເນາະ, ຫຼາຍຫຼອດຢູ່. ໂອ້ ເພິ່ນປົກຄຸມໜາແໜ້ນອີ່ຫຼີ. ຍັງບໍ່ທັນປິດຫຼອດເນາະ, ມື້ນີ້ວັນທີ 10 ມື້ນີ້ຄົບ 10 ມື້. ກຳນົດເກີດນີ້ແມ່ນວັນທີ 1 ເດີ 16 ວັນເນາະ. ເບິ່ງອາລົມບໍ່ຈ່ອຍປານໃດເນາະທ່ານຜູ້ຊົມ. ເອົາ ມາລຸ້ນກັນວັນທີ 1 ເພິ່ນຊິນັ້ນຫຼືບໍ່ເນາະ, ວັນທີ 1 ຊິມີນາງພະຍາຫຼືບໍ່. ຕອນນີ້ເພິ່ນອາລົມບໍ່ດີລະ, ພໍດີມີຕໍ່ມາກວນເພິ່ນແດ່ເນາະ. ນີ້ ຕໍ່ແດງທ່ານຜູ້ຊົມ, ຕໍ່ແດງມາລົບກວນ ເຮັດໃຫ້ເຜິ້ງເຮົາອາລົມບໍ່ດີ. ຄລິບນີ້ຊິກ່ອນເນາະ, ສະບາຍດີ.